ເອົາ ສະບາຍດີ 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 FC ຂອງອ້າຍບ່າວເພັດ. ມື້ນີ້ພົບກັນເຊັ່ນເຄີຍກັບອ້າຍບ່າວເພັດ ຄົນມັກຮັກການກະເສດ ໂດຍສະເພາະກັບພີ່ນ້ອງຊາວກະສິກອນ ຜູ້ທີ່ມັກທຳການຜະລິດ ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ຊາວສວນຢາງ ຊາວໄຮ່ຊາວນາເຮົາ ໂດຍສະເພາະກໍແມ່ນຊາວກະສິກອນເບິດທຸກຄົນທຸກທ່ານຫັ້ນແຫຼະເນາະ. ມື້ນີ້ອ້າຍບ່າວເພັດໄດ້ມີເວລາກັບການພັກຜ່ອນວັນກຳມະກອນ ກໍເລີຍຍາດເວລາມາຢູ່ໃກ້ຊິດກັບທຳມະຊາດ ໂດຍສະເພາະກະສະມາຊິກ ອັບເດດຕິດຕາມເບິ່ງ ຫຼັງຈາກດິນຟ້າອາກາດໄດ້ເຫືອດຫາຍເຈືອດຈາງກັບສະພາບຝົນຕົກທີ່ໝອກຄວັນໄດ້ກຸ້ມ ກໍຖືວ່າກະຈ່າງແຈ້ງໄປເນາະ. ມື້ນີ້ໄດ້ມານຳພາພີ່ນຳພານ້ອງເຮົາມາຕິດຕາມໂຄງການ ຫຼືວ່າການທົດລອງ ການທົດລອງໃນການລ້ຽງແບ້ໃນຍາມລະດູແລ້ງນະ. ກະເຊັ່ນເຄີຍ ມາຮອດມາເຖິງແລ້ວກະໃກ້ຊິດຕິດແທດເພິ່ນ ເພິ່ນກະແລ່ນນຳກົ້ນມາທະຍອຍທະຍອຍ. ອ້າຍບ່າວເພັດກະເລີຍປ້ຳຕົ້ນໄມ້ດູ່ສູ່ເພິ່ນກິນນະ ຖືວ່າເປັນຕົ້ນໄມ້ທີ່ເປັນຊະນິດທີ່ຝາດ ເປັນຢາຊະນິດໜຶ່ງ ລະໃບຂອງມັນອາດຈະເປັນສີມື່ນໆເນາະ ຖືວ່າກິນດີພີ່ນ້ອງເອີຍ ຖ້າທຽບໃສ່ຕົ້ນໄມ້ຊະນິດອື່ນເນາະ. ສະນັ້ນແລ້ວ ບັນດາທ່ານທີ່ລ້ຽງສັດປະເພດນີ້ ທີ່ມີຕົ້ນໄມ້ຢູ່ຫົວໄຮ່ປາຍນາຂອງທ່ານ ກະພະຍາຍາມຕອນກິ່ງກ້ານສາຂາຂອງມັນລົງໃຫ້ສັດເຮົາກິນ ອາດຈະເປັນການດີເນາະ. ສຳລັບອ້າຍບ່າວເພັດແລ້ວເຄີຍທົດລອງມາໄດ້ຮັບຜົນ ຕົ້ນໄມ້ຊະນິດນີ້ກິນດີກວ່າຕົ້ນໄມ້ຊະນິດອື່ນ. ອັນນີ້ກໍກິນຢູ່ ເຂົາເອີ້ນຕົ້ນ ລັກສະນະຄືຕົ້ນນ້ຳກ້ຽງເນາະ ແຕ່ຫາກບໍ່ແມ່ນຕິເບາະ. ເພາະວ່າເຮົາຕັດໃຫ້ກິນມັນກະບໍ່ໄດ້ຄັນໄດ້ຫຍັງ. ຫຼັງຈາກນັ້ນກະກິນດີກວ່າຕົ້ນສະຝາງເນາະ ຖ້າອ້າຍບ່າວເພັດສົມທຽບຕົ້ນໄມ້ສາມຊະນິດນີ້. ອີງໃສ່ຈຸດພິເສດ ສະພາບແວດລ້ອມ ດິນຟ້າອາກາດມີການແຫ້ງແລ້ງ ສະນັ້ນຈຶ່ງໄດ້ຕັດໃບໄມ້ໃບຫຍ້າໃຫ້ກິນເສີມເຕີມ ຕິດຕາມໄປດ້ວຍຫຼາຍໆອາຫານ ເພື່ອຫຼຸດຜ່ອນຕົ້ນທຶນເຮົາເນາະ. ພີ່ນ້ອງເຮົາຢູ່ເຂດທ້ອງຖິ່ນໃດທາງໃດກໍແລ້ວແຕ່ ອັບເດດກິດຈະກຳປະຈຳວັນ ຫຼືວ່າໜ້າວຽກຂອງທ່ານ ໂດຍສະເພາະການພັດທະນາເສດຖະກິດຄອບຄົວ ຊິເປັນການທຳການຜະລິດກະສິກຳປະເພດໃດກໍແລ້ວແຕ່ພີ່ນ້ອງເນາະ. ສະນັ້ນອັບເດດໃຫ້ກັນເບິ່ງ ແລກປ່ຽນຄວາມຄິດນຳກັນ ເພື່ອກັນພ້ອມກັນພັດທະນາໃຫ້ມີລາຍຮັບໃນເສດຖະກິດຄອບຄົວ ໃນພາວະທີ່ວິກິດ ນ້ຳມັນແພງ ລາຄາແຮງງານຖືກໆ ພີ່ນ້ອງເອີຍນະ. ສະນັ້ນເຮົາຕ້ອງສ້າງຕົນເອງ ເພິ່ງກັບຕົນເອງ ສ້າງຄວາມເຂັ້ມແຂງດ້ວຍຕົນເອງ ເພື່ອໃຫ້ຄອບຄົວເຮົາພໍມີຢູ່ມີກິນ. ຊິລ່ຳຊິລວຍກໍບໍ່ໄດ້ດອກເນາະ ສຳລັບຊາວກະສິກອນເຮົາ ຢາກກິນຫຍັງກໍໄດ້ກິນ. ອີກໜຶ່ງທີ່ສຳຄັນທີ່ສຸດກໍຄືການສ້າງຄວາມສຸກໃຫ້ກັບເຮົາເອງ ໄດ້ອອກແຮງງານ ໄດ້ອອກເຫື່ອອອກແຮງ ໄດ້ເບົາສະໝອງເນາະ. ສຳລັບຜູ້ທີ່ມັກຮັກການກະເສດເນາະ ສຳລັບຜູ້ທີ່ມັກຄ້າມັກຂາຍ ກໍຖືວ່າອາດຈະບໍ່ແມ່ນສະໄຕຂອງເຂົາເຈົ້າ ແຕ່ວ່າສຳລັບຊາວກະສິກອນເຮົາແລ້ວ ກໍແມ່ນສະໄຕແນວນີ້ເນາະ ຜ່ອນຄາຍ. ທ່າມກາງມື້ນີ້ບັນຍາກາດກະທ້ອງຟ້າແຈ່ມໃສ ແນມໄປທາງໃດກໍຖືວ່າມີແຕ່ແສງແດດມື້ນີ້ເນາະ ກໍຄືຊິບໍ່ຮ້ອນປານໃດ ບັນຍາກາດກໍດີດີ. ຫຼັງຈາກຝົນຕົກໃສ່ສອງສາມມື້ເນາະ ສະພາບແວດລ້ອມກໍຖືວ່າຟື້ນໂຕຂຶ້ນມາ ໂດຍສະເພາະກັບການກົບຂຽດກໍມີການລົງໄຂ່ ວາງໄຂ່ ຍິນສຽງຮ້ອງຫໍໂພສະນັ່ນໃນບາງເຂດບາງຈຸດພີ່ນ້ອງເນາະ ແຕ່ວ່າບໍ່ທັນລົງຫຼາຍ. ມື້ນີ້ເອົາສ່ຳນີ້ສາກ່ອນບັນດາທ່ານເນາະ ແບ່ງປັນເວລາ ແບ່ງປັນພາບບັນຍາກາດ ເພື່ອຜ່ອນຄາຍໃຫ້ພີ່ໃຫ້ນ້ອງເຮົາຕິດຕາມຮັບເບິ່ງຮັບຊົມອ້າຍບ່າວເພັດເນາະ. ກ່ອນຈະໄປທຳການພາລະກິດຂອງໃຜຂອງມັນ ມື້ນີ້ອວຍໄຊໃຫ້ພອນພວກທ່ານຈົ່ງມີສຸຂະພາບແຂງແຮງ ຍາມມື້ແລງຊື້ໄດ້ຂາຍໝານ ກິນເບຍແຊບໆກໍແລ້ວກັນ. ສຳລັບມື້ນີ້ ອ້າຍບ່າວເພັດຂໍກ່າວຄຳວ່າ ສະບາຍດີ.